ຄລິບນີ້ຈະສອນວິທີແກ້ສົມຜົນຂັ້ນໜຶ່ງທີ່ມີສອງຕົວລັບ ໂດຍໃຊ້ໂມດູໂລ. ເຮົາຈະແກ້ແນວໃດເນາະ ໄປເບິ່ງນຳກັນ. 3x ບວກ 8y ເທົ່າກັບ 5 ເຊິ່ງຈະເປັນວິທີທີສາມ ໃຊ້ໂມດູໂລ. ໃນນີ້ກ່ອນອື່ນຕ້ອງເຂົ້າໃຈຄຳວ່າສົມຜົນທຽບເທົ່າໂມດູໂລກັນສາກ່ອນ. ໃນນີ້ໃຫ້ເຂົ້າໃຈວ່າ ໃນນິຍາມເພິ່ນບອກວ່າ a ທຽບເທົ່າ b ໂມດູໂລ ຫຼືອ່ານວ່າສັ້ນໆວ່າໂມດ a ທຽບເທົ່າ b ໂມດ m ໂຕນີ້ແມ່ນທຽບເທົ່າກັບ m ຫານຂາດ a ລົບ b ແລະ ໂຕນີ້ເສີມອີກອັນໜຶ່ງກໍຄືວ່າ ຖ້າເປັນແບບນີ້ ຖ້າວ່າ m ຫານຂາດ a ລົບ b ແລ້ວ ເຮົາກໍຈະໄດ້ແມ່ນ a ລົບ b ໂຕນີ້ມັນຈະເທົ່າກັບ mt ຫຼືວ່າ t ນີ້ແມ່ນຢູ່ໃນຈຳນວນຖ້ວນ z ເນາະ. ອັນນີ້ແມ່ນອັນທີໜຶ່ງທີ່ເຮົາຈະຕ້ອງໄດ້ຮູ້ໃນການແກ້ສົມຜົນດ້ວຍໂມດູໂລໂຕນີ້. ແລະ ອັນທີສອງ ສົມຜົນທົ່ວໄປກໍຄືວ່າ ax ບວກ by ເທົ່າກັບ c ເຮົາມາຂຽນໃນຮູບແບບຂອງໂມດູໂລ ເຮົາກໍຈະໄດ້ເປັນ ax ທຽບເທົ່າ c ໂມດ ຫຼືວ່າໂມດູໂລ b. ອັນນີ້ແມ່ນສິ່ງທີ່ເຮົານັ້ນຈະຕ້ອງໄດ້ຮູ້ຈັກສອງຢ່າງນີ້. ຈາກນີ້ເຮົາມາເບິ່ງສົມຜົນທີ່ໃຫ້ມາຂອງເຮົາ ກໍຄືຈາກ 3x ບວກ 8y ເທົ່າກັບ 5 ເຮົາມາຂຽນຮູບແບບນີ້ກັນສາກ່ອນ. ສັງເກດວ່າ a ເຮົາແມ່ນ 3 b ເຮົາແມ່ນ 8 ແລະ c ກໍແມ່ນ 5. ສັງເກດແບບນີ້ ເຮົາກໍຈະທຽບເທົ່າກັບ 3x ກໍຄື ax ທຽບເທົ່າ c ໂມດ b ກໍຈະເປັນ 5 ໂມດ ຫຼືວ່າໂມດູໂລ 8. ຈາກນີ້ໃຫ້ນ້ອງຮຽນນັ້ນຄິດຕໍ່ລະເດ້ ບາດນີ້ນະ ຄິດແນວໃດ ສັ້ນໆເລີຍ ກໍຄືວ່າ ເຮົາໃຫ້ສັງເກດເນາະ ອັນນີ້ແມ່ນເລກ 3 ເຮົາຈະເອົາເລກ 3 ນີ້ມາຄູນກັບເລກຫຍັງ ແລ້ວມາຫານໃຫ້ 8 ນີ້ ໃຫ້ມັນເສດ 1 ທຸກຄັ້ງຕ້ອງແມ່ນເສດ 1 ອັນນີ້ເປັນເບື້ອງຕົ້ນ ຈຸດເລີ່ມຕົ້ນເລີຍເນາະ. ສະນັ້ນ ໃນນີ້ຖ້າເຮົາສັງເກດບໍ່ອອກ ມັນຈະມີວິທີການຊອກຕ່າງຫາກ ແຕ່ໃນນີ້ເລກຂໍ້ນີ້ແມ່ນເຮົາສັງເກດອອກໄດ້ເລີຍ. ໃນນີ້ຈະໄດ້ເປັນ 3 ເອົາເລກ 3 ມາຄູນ 3 ເທົ່າກັບ 9 9 ຫານໃຫ້ 8 ຈະເສດ 1 ແນ່ນອນເນາະ ເພາະວ່າ 9 ຫານ 8 ມັນຈະໄດ້ຢູ່ 1 1 ຄູນ 8 ເປັນ 8 ລົບກັນ 9 ລົບ 8 ເທົ່າກັບ 1 ເດ້. ຜົນຫານ ອັນນີ້ຕົວເສດ ແຕ່ຜົນຫານນີ້ເຮົາບໍ່ກ່ຽວ ສັງເກດທີ່ຕົວເສດ. ຫຼັງຈາກນີ້ເຫັນວ່າເລືອກເປັນເລກ 3 ເລືອກເປັນເລກ 3 ມາຄູນ 3 ຫານໃຫ້ 8 ແລ້ວເສດ 1. ຈາກນີ້ໃນເມື່ອເຮົາເລືອກໄດ້ 3 ແລ້ວ ເຮົາກໍມາເບິ່ງເລກ 5 ຕົວນີ້ ເລກ 5 ຕົວນີ້ແມ່ນເຮົາກໍມາຄູນກັບ 3 ຕົວນີ້ເຊັ່ນກັນ. ໝາຍຄວາມວ່າເລກຕົວທີ່ເຮົາເລືອກອອກມານີ້ເປັນເລກຫຍັງ ແມ່ນໃຫ້ເອົາເລກນັ້ນມາຄູນກັບ 5 ຕົວນີ້ນະ ບັງເອີນນີ້ເປັນເລກ 3 ເດ້. ສະນັ້ນ 5 ຄູນ 3 ຫານໃຫ້ 8 ຕົວນີ້ແມ່ນເສດເທົ່າໃດ ເອົາຕາມຕົວຈິງໂລດ 5 3 15 ເປັນ 15 ຫານໃຫ້ກັບ 8 ຕົວນີ້ຈະໄດ້ຢູ່ 1 1 ຄູນ 8 ເປັນ 8 15 ລົບອອກ 8 ຈະເຫຼືອຢູ່ 7 ຫຼືວ່າເສດ 7 ເດ້ ເຮົາຂຽນວ່າເສດ 7. ຈາກນີ້ໃຫ້ເອົາຕົວເສດຕົວນີ້ນີ້ ໄປແທນບ່ອນຂອງເລກ 3 ຕົວນີ້ ແລະ ເອົາເລກ 7 ຕົວນີ້ໄປແທນບ່ອນເລກ 5 ຕົວນີ້ເດ້. ສະນັ້ນເຮົາກໍຈະໄດ້ 3x ກໍໝາຍຄວາມຈະເປັນ 1x ຫຼືວ່າຂຽນ x ເລີຍກໍໄດ້ ທຽບເທົ່າ 5 ແທນດ້ວຍເລກ 7 ໂມດູໂລ 8 ຫຼືວ່າໂມດ 8. ຫຼັງຈາກມາຮອດນີ້ແລ້ວ ເຮົາສັງເກດວ່າຕົວນີ້ເປັນ 1x ຫຼື x ທຽບເທົ່າ 7 ໂມດ 8 ຫຼືໂມດູໂລ 8 ເຮົາມານຳໃຊ້ຕົວເທິງນີ້ໄດ້ເລີຍເດ້ ສົມທຽບກັນ a ຂອງເຮົາມັນສົມທຽບວ່າເປັນ x ເວລານີ້ ເລກ 7 ເຮົາກໍຄືຕົວ b ເດ້ ຕົວ b ແລະ m ຂອງເຮົາເວລານີ້ກໍໝາຍເຖິງຫຍັງ? ກໍໝາຍເຖິງເລກ 8 ເດ້. ສະນັ້ນເຮົາກໍຈະໄດ້ແບບນີ້ ເອົາ ນຳໃຊ້ຕົວນີ້ມາເລີຍ a ລົບ b ກໍໝາຍຄວາມຈະເປັນ x ລົບ 7 ເຮົາກໍຈະໄດ້ເປັນ x ລົບ 7 ເທົ່າກັບ m ຄູນ t m ເຮົາໝາຍເຖິງຫຍັງ? m ເວລານີ້ໝາຍເຖິງເລກ 8 ຕົວນີ້ ນີ້ກໍຈະກາຍເປັນ 8t. ຫຼັງຈາກນີ້ເຮົາກໍຖອນເອົາ x ໄດ້ເລີຍນະ x ເທົ່າກັບລົບ 7 ຂ້າມຟາກໄປກາຍເປັນບວກ 7 ຈະເປັນ 7 ບວກ 8t ເຊິ່ງວ່າ t ນີ້ແມ່ນຢູ່ໃນຈຳນວນຖ້ວນ z ອັນນີ້ແມ່ນເປັນຄ່າຂອງ x. ແລະ ບັດນີ້ເຮົາຈະໄດ້ຄ່າຂອງ y ເຮັດແນວໃດກໍບໍ່ຍາກ ເອົາຄ່າຂອງ x ນີ້ເທົ່າກັບ 7 ບວກ 8t ນີ້ໄປແທນໃສ່ສົມຜົນທີ່ໃຫ້ມາໃນເບື້ອງຕົ້ນ ກໍຄືວ່າ ຈາກ 3x ບວກ 8y ເທົ່າກັບ 5 ເຮົາກໍແທນເລີຍ. ນີ້ຈະເປັນ 3x ກໍໝາຍເຖິງວ່າ 7 ບວກ 8t 7 ບວກ 8t ແລ້ວກໍບວກກັບ 8y ເທົ່າກັບ 5. ບາດນີ້ກໍຄຳນວນເຂົ້າໄປ 3 7 21 ນີ້ກໍຈະໄດ້ເປັນ 21 ບວກ ສ່ວນຕົວນີ້ນີ້ ເຮົາຈະຄູນເຂົ້າກໍໄດ້ ຫຼືເຮົາບໍ່ຄູນກໍຂຽນວ່າເປັນ 3 ຄູນ 8t. ດຽວຈະເຫັນວ່າເປັນຫຍັງເຮົາຈຶ່ງບໍ່ຄູນເຂົ້າກັນເລີຍ ເພາະມັນຈະໄດ້ມາຫອນກັບຕົວນີ້ ຂັ້ນຕອນຕໍ່ໄປ. ອັນນີ້ກໍຈະບວກໃຫ້ 8y ເທົ່າກັບ 5. ຈາກນີ້ກໍຍ້າຍຊຸມນີ້ມາ ໄປຫາຟາກຂວາມື 8y ຂຽນເອົາໄວ້ຄືເກົ່າ ເທົ່າກັບ 5 21 ຍ້າຍໄປເປັນລົບ 21 ຕົວນີ້ບວກຍ້າຍໄປເປັນລົບ ເປັນລົບ 3 ຄູນ 8t. ບາດນີ້ເຮົາກໍພ້ອມຫານໃຫ້ກັບ 8 ເພາະວ່າຈະຖອນເອົາ y ຫານໃຫ້ 8 ຕົວນີ້ໝົດໄປ ກໍຈະໄດ້ເປັນ y ນີ້ເທົ່າກັບ ເຮົາສັງເກດ 5 ລົບ 21 ຕົວນີ້ມັນຈະອອກຢູ່ລົບ 16 ໝາຍຄວາມວ່າມັນອອກຢູ່ລົບ 16 ລົບ 16 ເອົາມາຫານໃຫ້ກັບ 8 ເທົ່າກັບລົບ 2 ແລະ 8 ຕົວນີ້ກັບ 8 ຕົວນີ້ຂັດກັນໝົດໄປ ຈະເຫຼືອເປັນ 3t ສະນັ້ນກໍຈະເປັນລົບ 3t ເຊິ່ງວ່າ t ນີ້ຢູ່ໃນຈຳນວນຖ້ວນ z ໝາຍຄວາມວ່າຄ່າຂອງ y ແມ່ນເທົ່າກັບລົບ 2 ລົບ 3t ແລະ ຄ່າຂອງ x ແມ່ນເທົ່າກັບ 7 ບວກ 8t. ອັນນີ້ແມ່ນໃຈຜົນຂອງສົມຜົນທີ່ໃຫ້ມາ. ນີ້ເປັນວິທີການແກ້ສົມຜົນຂັ້ນໜຶ່ງທີ່ມີສອງຕົວລັບດ້ວຍວິທີໂມດູໂລ. ເຫັນວ່າໃຈຜົນອອກມາທັງສາມວິທີນີ້ອາດຈະແຕກຕ່າງກັນເລັກນ້ອຍ, ແຕ່ວ່າໃຫ້ນ້ອງນັກຮຽນນັ້ນໄປແທນທົດລອງເນາະ ຢູ່ໃນໃຈເສດ ຫຼືວ່າຢູ່ໃນປຶ້ມຂອງພວກນ້ອງເອງວ່າມັນຖືກຕ້ອງແທ້ຫຼືບໍ່. ແລະ ອາຈານຢືນຢັນວ່າຄຳຕອບທີ່ໄດ້ມານີ້ຖືວ່າຖືກຕ້ອງ ແລະ ສ່ວນການກວດນັ້ນ ໃຫ້ນ້ອງນັກຮຽນນັ້ນໄປກວດສອບເອງຢູ່ບ້ານຢູ່ເຮືອນເລີຍກໍໄດ້ເນາະ. ແລ້ວຖ້າຫາກວ່າມີບ່ອນໃດບໍ່ເຂົ້າໃຈ ແລະ ກໍສົນທະນາກັນຢູ່ໃນຄລິບຕໍ່ໄປ. ຫາກວ່າຄລິບນີ້ຖືກໃຈກໍຝາກທຸກຄົນກົດໃຈ ແລະ ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ.